ສະບາຍດີ ສະບາຍດີ. ມື້ນີ້ອາຈານຈະມາສອນຕໍ່ ຂໍອະນຸຍາດເອີ້ນອາຈານເນາະ ເພາະວ່າມື້ນີ້ອາຈານຈະມາສອນຕໍ່ກ່ຽວກັບເລີ່ມເຂົ້າພາກທີໜຶ່ງເລີຍເນາະ ວິຊາທີ່ລາຍງານຈົບຊັ້ນຂອງເຮົາ ເພາະວ່າອາຈານໄດ້ແນະນຳໄປເບື້ອງຕົ້ນແລ້ວ ຫຼັງຈາກໄດ້ຫົວຂໍ້ ໄດ້ສາລະບານແລ້ວ ບັດນີ້ເຮົາຈະມາເລີ່ມເຂົ້າພາກທີໜຶ່ງ ແຕ່ຖ້າບໍ່ມີສາລະບານ ເຮົາກໍໄປພາກທີໜຶ່ງບໍ່ໄດ້ເດີ ແຕ່ວ່ານ້ອງໆຫຼາຍນ້ອງກໍໄດ້ສົ່ງພາກສາລະບານໃຫ້ໄປແດ່ແລ້ວເນາະ. ສະນັ້ນມື້ນີ້ເຮົາຈະມາເຂົ້າພາກທີໜຶ່ງ. ເຮົາຮູ້ນຳກັນແລ້ວວ່າພາກທີໜຶ່ງຂອງເຮົາຫັ້ນມີຢູ່ສີ່ຂໍ້ແມ່ນບໍ່? ກໍຄືພາກສະເໜີ ພາກທີໜຶ່ງ ວິທີຂຽນກໍຂຽນແບບອາຈານຂຽນໃຫ້ແບບນີ້ເລີຍເດີ ວ່າພາກທີໜຶ່ງເນາະ ຢ່າງວ່າທີໜຶ່ງ ພາກສະເໜີ ອັນນີ້ໃສ່ຫົກເຂັມ ແລ້ວໃສ່ສີດກາງນຳເນາະ ແລ້ວພາກ ຂໍ້ 1.1 ຄວາມເປັນມາຂອງບົດ 1.2 ຈຸດປະສົງຂອງບົດສຶກສາ 1.3 ແມ່ນຂອບເຂດຂອງບົດສຶກສາ ແລ້ວກໍ 1.4 ແມ່ນປະໂຫຍດທີ່ຄາດວ່າຈະໄດ້ຮັບ. ທັງໝົດສີ່ຂໍ້ນີ້ລະແມ່ນໃຫ້ໃສ່ 14 ເຂັມ ແລ້ວໃສ່ຊາຍເນາະ ໃສ່ສີຊາຍຈຳ. ຫຼັງຈາກນັ້ນເຮົາມາເບິ່ງເນື້ອໃນເທື່ອລະຂໍ້ໄປນຳກັນເລີຍ ວ່າແຕ່ລະຂໍ້ຫັ້ນເອົາຫຍັງມາຂຽນ. ຂໍ້ 1.1 ຄວາມເປັນມາຂອງບົດສຶກສາ. ຂໍ້ນີ້ນີ້ແມ່ນເນື້ອໃນທີ່ຈະເອົາມາຂຽນນະ ແມ່ນເຫດຜົນຂອງການເລືອກຫົວຂໍ້ ວ່າຍ້ອນຫຍັງເຮົາຈຶ່ງສົນໃຈຢາກສຶກສາຫົວຂໍ້ນີ້, ມັນມີດີແນວໃດ, ມັນມີປະໂຫຍດແນວໃດ, ແລ້ວມັນມີແນວໂນ້ມທີ່ຈະຈະເລີນກ້າວໜ້າໃນອະນາຄົດບໍ່, ຍັງເປັນສິ່ງທີ່ແຕ່ລະອາຊີບມັນຍັງນິຍົມບໍ່, ແລ້ວກະມີທ່າແຮງທີ່ຈະກ້າວຕໍ່ໄປ. ຖ້າເຮົາຮຽນຮູ້ຫັ້ນ ເຮົາກໍຈະມີວຽກເຮັດ ມີງານທຳ ຈະບໍ່ເສຍໄປລ້າໆ. ຄວາມຮູ້ທີ່ເຮົາໄດ້ຈາກການສຶກສາ ບົດສຶກສາໂຄງງານນີ້ນະ ເຮົາຈະສາມາດເອົາໄປຕໍ່ຍອດໃນອະນາຄົດໄດ້ ຄວາມໝາຍວ່າເນາະ ເຮົາຈຶ່ງສົນໃຈຢາກສຶກສາຢູ່ເນາະ. ລາຍລະອຽດລະແມ່ນແນວນັ້ນເນາະ. ຄັນຖ້າຄິດບໍ່ອອກວ່າຊິເອົາຫຍັງມາຂຽນ ກໍໃຫ້ຄິດໃສ່ວ່າ ຖ້າສົມມຸດວ່າຄື ຄິດງ່າຍໆວ່າ ອັນນີ້ກໍຄືວ່າເຫດຜົນທີ່ເຮົາເລືອກຫົວຂໍ້ມາ ກໍຄັນຖ້າສົມມຸດວ່າໃນຊີວິດຂອງເຮົາເນາະ ກໍໃຫ້ຄິດໃສ່ວ່າເຫດຜົນຂອງການເລືອກຊື້ເສື້ອ ມັນກໍຄ້າຍໆຄືກັນເນາະວ່າ ໜຶ່ງ ຖ້າເຮົາຊື້ເສື້ອເນາະ ໜຶ່ງ ເຮົາກໍຕ້ອງເບິ່ງຈາກເນື້ອຜ້າ ເບິ່ງຈາກແບບ ເບິ່ງຈາກແຟຊັ່ນ ເບິ່ງຈາກສີ ເບິ່ງຈາກຄ່ານິຍົມໃນປັດຈຸບັນ ແລະກະມັນກໍໜ້າຈະບໍ່ຕົກເທຣນງ່າຍແມ່ນບໍ່? ເຮົາກໍຈະເບິ່ງແບບນັ້ນ. ການເລືອກຫົວຂໍ້ນີ້ກໍຄືກັນເນາະ ເລືອກຫົວຂໍ້ທີ່ຈະມາຂຽນບົດທີໜຶ່ງ ກໍຄືວ່າເຮົາກໍເລືອກຈາກຂໍ້ດີຂອງຫົວຂໍ້ຫັ້ນ ຄ່ານິຍົມຂອງຫົວຂໍ້ກຳລັງເປັນທີ່ນິຍົມບໍ່ ແລະໃນອະນາຄົດນີ້ກໍມີແນວໂນ້ມທີ່ຍັງຈະເປັນທີ່ນິຍົມໄປອີກໄກ. ແລ້ວຄະນະເຊື່ອວ່າຖ້າເຮົາສຶກສາຫົວຂໍ້ນີ້ເນາະ ເຮົາຫັ້ນຈະໄດ້ຄວາມຮູ້ຫຼາຍ ແລະເຮົາສາມາດນຳໄປຕໍ່ຍອດໃນອາຊີບຂອງເຮົາໃນອະນາຄົດໄດ້ ຈະບໍ່ຕົກເທຣນງ່າຍຊັ້ນຊະເນາະ. ເອົາມາເບິ່ງຕົວຢ່າງໄປນຳກັນເລີຍເນາະ. ອັນນີ້ອາຈານຂໍຍົກຕົວຢ່າງຄ່າວໆແບບນີ້ເລີຍເນາະ. ສົມມຸດວ່າສາຂາໄອທີເນາະ ສົມມຸດວ່າອັນນີ້ແມ່ນຫົວຂໍ້ທີ່ສຶກສາກ່ຽວກັບການສ້ອມແປງຄອມພິວເຕີ ລົງເລິກດ້ານຮາດແວ. ອັນນີ້ແມ່ນການສ້ອມແປງຄອມພິວເຕີເນາະ ອັນນີ້ເນາະ ເວົ້າສະເພາະການສ້ອມແປງຄອມພິວເຕີ. ຖ້າລັກສະນະທີ່ການພັນລະນາ ເຮົາກໍຈະພັນລະນາເປັນໃນລັກສະນະນີ້. ຕົວຢ່າງວ່າໃນຍຸກປັດຈຸບັນ ທຸກຫ້ອງການຫັ້ນນະ ກໍໃຊ້ຄອມພິວເຕີໃນການເຮັດວຽກ ກໍຄືວ່າມັນເປັນຫົວໃຈຫຼັກຂອງຄອມພິວເຕີ ແລ້ວເຮົາກໍຈະຂາດບໍ່ໄດ້ແມ່ນບໍ່ວ່າ ຖ້າເຮົາບໍ່ມີຄອມພິວເຕີ ເຮົາກໍບໍ່ສາມາດເຮັດວຽກໄດ້ໃນຍຸກປັດຈຸບັນເນາະ ເພາະວ່າທຸກຢ່າງເຮົາໃຊ້ຄອມພິວເຕີ ໂດຍໃຊ້ມືຂີດຂຽນນີ້ກໍບໍ່ມີແລ້ວເນາະ. ບໍ່ວ່າຈະເປັນເອກະສານທາງການ ການສົ່ງເອກະສານ, ການຮັບ, ການຄິດໄລ່ອັນໃດຕ່າງໆ ທຸກຢ່າງໜ້າວຽກຫັ້ນຢູ່ໃນຄອມພິວເຕີໝົດ. ຖ້າຄອມພິວເຕີເພກໍຄືວ່າຢູ່ຊື່ໆເນາະ ກໍຄືຈະບໍ່ມີວຽກເຮັດ. ສະນັ້ນແລ້ວຄອມພິວເຕີຈຶ່ງເປັນປັດໄຈສຳຄັນຂອງການເຮັດວຽກແມ່ນບໍ່? ແຕ່ວ່າຄອມພິວເຕີຫັ້ນທຸກຢ່າງຫັ້ນເນາະ ມັນມີການເປ່ເພ ມີການເສື່ອມໂຊມ ເນື່ອງຈາກການເວລາດົນເນາະ ໃຊ້ງານມາດົນ ເວລາມັນກໍຜ່ານໄປ ບາງທີກໍຕ້ອງມີການປ່ຽນຖ່າຍອາໄຫຼ່ ມີການອັບເດດ ຫຼືວ່າມີການສ້ອມແປງ ມັນເປ່ເພບໍ່ເນາະ. ສະນັ້ນແລ້ວເຮົາຈຶ່ງສົນໃຈຢາກສຶກສາກ່ຽວກັບການສ້ອມແປງຄອມພິວເຕີ ເພື່ອໃຫ້ຕົວເອງຫັ້ນຮູ້ ແລະ ເຂົ້າໃຈລົງເລິກກ່ຽວກັບວິທີການສ້ອມແປງຄອມພິວເຕີຫັ້ນຢ່າງລະອຽດ. ບໍ່ວ່າຈະເປັນການປ່ຽນຖ່າຍອາໄຫຼ່ ການກວດເຊັກ ການຕິດຕັ້ງ ລົງເລິກລະອຽດທຸກຢ່າງກ່ຽວກັບວຽກງານການສ້ອມແປງຫັ້ນເນາະ ເພື່ອວ່າເຮົາຈະສາມາດນຳເອົາວິທີການສ້ອມແປງຈາກການຂຽນບົດສຶກສາໂຄງງານໃນຄັ້ງນີ້ນີ້ ໄປຕໍ່ຍອດ ແລະ ພັດທະນາໄປເປັນ ຈົນກາຍເປັນອາຊີບຂອງເຮົາໃນອະນາຄົດທີ່ສາມາດລ້ຽງຕົວເອງ ແລະ ຄອບຄົວໄດ້. ເຮົາກໍຈະພັນລະນາໄປໃນລັກສະນະນີ້ ຂໍ້ທີໜຶ່ງນີ້ເນາະ ເພາະວ່າມັນເຫດຜົນທີ່ເຮົາເລືອກຫົວຂໍ້ເດ້. ອັນນີ້ແມ່ນສະເພາະສາຂາໄອທີ ສາຂາອື່ນໆກໍຄືກັນ ແຕ່ວ່າຖ້າມັນຕ່າງຫົວຂໍ້ ຄຳເວົ້າມັນກໍອາດຈະຕ່າງໄປ. ຂຶ້ນກັບເງື່ອນໄຂຂອງໃຜຂອງລາວ. ຕົວຢ່າງ ບາດນີ້ສາຂາເລຂານຸການ ບາດນີ້ ເພາະວ່າບົດຂອງສາຂາເລຂານຸການສ່ວນໃຫຍ່ກໍຈະວ່າເລື່ອງການຈັດການເອກະສານ, ການປະຊຸມ, ການສົ່ງເອກະສານທາງລາຊະການ, ການຕ້ອນຮັບແຂກ ອັນໃດແບບນີ້ເນາະ, ມັນກໍອາດຈະພັນລະນາຕ່າງອອກມາໜ້ອຍໜຶ່ງເນາະ. ຕົວຢ່າງໃນມື້ນີ້ນີ້ທີ່ອາຈານຍົກຂຶ້ນມານີ້ແມ່ນການຈັດການປະຊຸມອອນລາຍ ເຫັນບໍ່? ເຮົາກໍຈະຕອບຄຳຖາມໃສ່ວ່າ ເປັນຫຍັງມັນຈຶ່ງມີການຈັດການປະຊຸມອອນລາຍເກີດຂຶ້ນ? ວ່າສະຖານະການໃນປັດຈຸບັນນີ້ ເຮົາກໍຈະພັນລະນາເປັນລັກສະນະແບບນີ້ວ່າ ສາເຫດທີ່ມີການຈັດການປະຊຸມອອນລາຍ ແຕ່ເຮົາກໍບໍ່ເວົ້າວ່າສາເຫດເນາະ, ເຮົາກໍຈະເວົ້າໄປໃນລັກສະນະວ່າສະຖານະການໃນການລະບາດຂອງພະຍາດໂຄວິດ-19 ບັງຄັບໃຫ້ທຸກຄົນຫັ້ນຕ້ອງເຮັດວຽກຢູ່ບ້ານເນາະ, ອາດຈະບໍ່ໃຫ້ອອກໄປນອກ ຫຼີກລ່ຽງການສຳຜັດກັນກັບອັນພະຍາດຕ່າງໆບໍເນາະ, ເຮົາກໍຈະພັນລະນາໄປແບບນີ້ເນາະ ເພື່ອເປັນການປະຢັດແດ່ ແລ້ວກະເພື່ອວ່ອງໄວ ແຕ່ວ່າໃຫ້ຄຸນນະພາບຂອງວຽກຫັ້ນມີ. ດັ່ງນັ້ນ ເວລາເຮົາເຮັດວຽກທຸກຢ່າງຫັ້ນ ມັນຕ້ອງມີການປະຊຸມ ຕ້ອງມີການປຶກສາຫາລືກັນ, ແຕ່ວ່າບາງເທື່ອນີ້ເຮົາຢູ່ໄກກັນ ເຮົາກະສາມາດຈັດການປະຊຸມອອນລາຍຂຶ້ນເນາະ ເພື່ອເປັນການຫຼີກລ່ຽງການເດີນທາງ ລ່ຽງການໄປສຳຜັດກັບພະຍາດຕ່າງໆ ແມ່ນບໍ່? ດັ່ງນັ້ນ ເຮົາຈຶ່ງຄ່ອຍໄດ້ມີການປະຊຸມທາງອອນລາຍເກີດຂຶ້ນ. ໃນຍຸກປັດຈຸບັນນີ້ມີຫຼາຍ ບໍ່ວ່າຈະເປັນຫ້ອງການລັດ, ຫ້ອງການເອກະຊົນ ເຮົາກໍຈະພັນລະນາໄປໃນລັກສະນະນັ້ນບໍ? ແລ້ວຂໍ້ສຸດທ້າຍ ທຸກໆຫົວຂໍ້ຫັ້ນຕ້ອງມີເດີວ່າ ດັ່ງນັ້ນ ພວກນ້ອງຈຶ່ງສົນໃຈຢາກສຶກສາກ່ຽວກັບ ຊີ້ ແລ້ວກໍເອົາຫົວຂໍ້ຂອງຕົວເອງຫັ້ນໃສ່. ແລ້ວກໍຄັນວ່າບໍ່ມີຄຳຕໍ່ທ້າຍຕໍ່ໄປຫັ້ນນະ ກ່ຽວກັບການຈັດການປະຊຸມອອນລາຍ ເພື່ອໃຫ້ຕົວເອງຮູ້ ຊີ້ ແລ້ວຄັນວ່າບໍ່ມີອັນນັ້ນ ເຮົາກໍເອົາເຊັ່ນໃສ່ ແລ້ວເຮົາສຶກສາກ່ຽວກັບການປະຊຸມອອນລາຍຫັ້ນນະ ມີຫຍັງແດ່ ຊີ້ ກໍເອົາບັນດາຂໍ້ໆໃນສາລະບານຫັ້ນໃສ່. ຄັນຖ້າບາງຫົວຂໍ້ທີ່ມັນຕໍ່ຍອດໄປບໍ່ໄດ້ເນາະ ເຮົາກໍເອົາຫົວຂໍ້ຫັ້ນໃສ່ ແລ້ວຫຼັງຈາກນັ້ນກໍຈະບອກວ່າ ເພື່ອໃຫ້ຕົວເອງຫັ້ນມີຄວາມຮູ້ ແລະ ເຂົ້າໃຈກ່ຽວກັບໜ້າວຽກນັ້ນໆຢ່າງເລິກເຊິ່ງ ເພື່ອໃຫ້ຕົວເອງສາມາດນຳໄປປະກອບອາຊີບໃນອະນາຄົດໄດ້ ປະມານນີ້ເນາະ. ອັນນີ້ແມ່ນຂອງເລຂານຸການ. ຕໍ່ມານີ້ຂອງບັນຊີ ສາຂາບັນຊີນີ້ ສາຂາບັນຊີນີ້ຈະເວົ້າເປັນລັກສະນະຂອງທຸລະກິດ ເປັນທຸລະກິດ ຕົວຢ່າງວ່າຈະມີຮ້ານອາຫານ, ບ້ານພັກ, ໂຮງແຮມ, ທຸລະກິດຮ້ານອາຫານ. ຂໍ້ທີໜຶ່ງຂຶ້ນມານີ້ເນາະ ເຮົາກໍຈະເບິ່ງວ່າເປັນຫຍັງເຮົາຈຶ່ງສົນໃຈສຶກສາກ່ຽວກັບຮ້ານອາຫານ. ຖ້າຜູ້ໃດເປັນໂຮງແຮມ ກໍເປັນຫຍັງເຮົາຈຶ່ງສົນໃຈກ່ຽວກັບໂຮງແຮມເນາະ ທຸລະກິດໂຮງແຮມ. ເຮົາກໍມາເບິ່ງແນວໂນ້ມຂອງເຂດທີ່ເຮົາສຶກສານຳ ຈະເລີນບໍ່? ຖ້າເຮົາເຮັດທຸລະກິດນີ້ມັນຈະກ້າວໜ້າບໍ່? ຈັ່ງຊີ້ນະ ເຮົາກໍຈະພັນລະນາໄປເນາະວ່າ ທຸລະກິດຂອງເຮົາຫັ້ນນະ ເປັນທຸລະກິດການບໍລິການ. ສົມມຸດວ່າຄັນແມ່ນຢູ່ເຂດນະຄອນຫຼວງພະບາງ ມັນກໍຈະພັນລະນາໄປວ່າ ລັກສະນະທີ່ວ່າມັນເປັນເມືອງມໍລະດົກໂລກ ແລ້ວມັນຫັ້ນຈະມີແຂກມາທ່ຽວມາຊົມຫຼາຍ ແມ່ນບໍ່? ສະນັ້ນ ໃນຖານະທີ່ເປັນເມືອງທ່ອງທ່ຽວຫັ້ນນະ ມັນຈະຕ້ອງມີບ້ານພັກ ມີຮ້ານອາຫານໄວ້ຄອຍຕ້ອນຮັບແຂກເຫຼົ່ານັ້ນເນາະ. ແລ້ວກໍອີກຢ່າງໜຶ່ງ ຢູ່ໃນເຂດຫຼວງພະບາງເຮົາ ຮ້ານອາຫານທີ່ເປັນເອກະລັກຂອງຫຼວງພະບາງນີ້ ມັນກໍຍັງມີບໍ່ຫຼາຍເທື່ອ. ດັ່ງນັ້ນ ເຮົາຈຶ່ງສົນໃຈຢາກສຶກສາກ່ຽວກັບທຸລະກິດຮ້ານອາຫານຫັ້ນ ເພື່ອໄວ້ຕ້ອນຮັບແຂກທີ່ເຂົ້າມາທ່ຽວຊົມ ມາຢ້ຽມມາຢາມ ໃຫ້ມັນພຽງພໍກັບຄວາມຕ້ອງການຕ່າງໆ. ເຮົາຈະພັນລະນາໄປໃນລັກສະນະນີ້ເນາະ ແລະ ເພື່ອເຮັດໃຫ້ຕົວເອງຫັ້ນສາມາດນຳຄວາມຮູ້ດັ່ງກ່າວຫັ້ນໄປຕໍ່ຍອດໃຫ້ເກີດປະໂຫຍດໃນອະນາຄົດ. ກະຈະເວົ້າໄປທຳນອງນີ້ເນາະ ຄືກັນເນາະ ອັນນີ້ເນາະ. ບາດນີ້ມາຂໍ້ທີສອງ ຂໍ້ທີ 1.2 ກໍຄືຂໍ້ຈຸດປະສົງຂອງບົດສຶກສາໂຄງງານ. ຂໍ້ຈຸດປະສົງຂອງບົດສຶກສາເນາະ ອັນນີ້ຂໍ້ນີ້ກະ ມັນກະຈະເວົ້າເຖິງ ຂໍ້ນີ້ນີ້ຈະ ເວລາຂຽນຈະບໍ່ຍາກດອກ ຂໍ້ນີ້ນີ້ເນາະ. ເວລາຂຽນນີ້ແມ່ນທຸກຂໍ້ນີ້ເອົາມາຈາກສາລະບານ. ຖ້າບໍ່ມີສາລະບານຈະເຮັດຂໍ້ຈຸດປະສົງບໍ່ໄດ້ເດີ. ສະນັ້ນມັນຕ້ອງມີສາລະບານກ່ອນ ແລ້ວຄຳທີ່ຂຶ້ນຕົ້ນ ເວລາຂຽນຢູ່ເນື້ອໃນຂອງຂໍ້ນີ້ນະ ຕ້ອງຂຶ້ນຕົ້ນດ້ວຍຄຳວ່າ ສຶກສາກ່ຽວກັບ. ແລ້ວສິ່ງທີ່ສຳຄັນທີ່ສຸດ ຖ້າສົມມຸດວ່າໃນສາລະບານຂອງເຮົາຫັ້ນນະ ມີ 10 ຂໍ້ ເຮົາກໍບໍ່ຈຳເປັນຊິເຮັດວ່າ ສຶກສາກ່ຽວກັບ ສຶກສາກ່ຽວກັບທຸກຂໍ້ດອກ. ສະນັ້ນແລ້ວ ຂໍ້ໃດທີ່ມັນໂຮມກັນໄດ້ ຕົວຢ່າງວ່າສາລະບານເນາະ ເຮົາເຮັດວ່າ ສຶກສາກ່ຽວກັບ. ສະນັ້ນແລ້ວ ໃນຂໍ້ນີ້ນີ້ນະ ອັນທີໜຶ່ງ ຈື່ໃຫ້ໄດ້ນີ້ເນາະວ່າ ຄຳວ່າສຶກສາກ່ຽວກັບ, ຄຳວ່າສຶກສາກ່ຽວກັບນີ້ແມ່ນຄຳຂຶ້ນຕົ້ນຂອງຂໍ້ນີ້. ຂຽນຈຸດປະສົງ ໜຶ່ງ ຕ້ອງຂຶ້ນຕົ້ນດ້ວຍຄຳວ່າສຶກສາກ່ຽວກັບທຸກຂໍ້ເລີຍ. ແຕ່ຂໍ້ທີ່ຄວນລະວັງກໍຄືວ່າ ໃນສາລະບານຫັ້ນມີ 10 ຂໍ້ ກໍບໍ່ໝາຍຄວາມວ່າຈະເຮັດເປັນ 10 ຂໍ້ລິດລົງມາເລີຍ. ຂໍ້ໃດທີ່ເຮົາໂຮມກັນໄດ້ນະ ເຮົາກໍໂຮມກັນ ເພື່ອບໍ່ໃຫ້ມັນມີຫຼາຍຂໍ້ເກີນໄປ ເພື່ອສະດວກໃນເວລາທີ່ເຮົາຂຶ້ນພຣີເຊັນ ຂຶ້ນນຳສະເໜີ ແຕ່ໃຫ້ມັນຄົບທຸກຂໍ້ເນາະ. ເອົາລາຍລະອຽດເຮົາມາເບິ່ງເລີຍ. ສາຂາໄອທີ ອັນນີ້ເນາະ ຕົວຢ່າງສາຂາໄອທີກ່ອນ. ສາຂາໄອທີ ເຫັນບໍ່? ສົມມຸດວ່າສາລະບານມັນຢູ່ຟາກເບື້ອງນີ້ເນາະ ສາລະບານມັນເນາະ ເຫັນບໍ່? ຢູ່ຟາກເບື້ອງນີ້ ອັນນີ້ແມ່ນສາລະບານ. ແຕ່ວ່າເວລາມາເປັນເນື້ອໃນບົດຮຽນຂອງຂໍ້ຈຸດປະສົງ ເຫັນບໍ່? ເຮົາກໍຈະຂຶ້ນຕົ້ນດ້ວຍຄຳວ່າ ສຶກສາກ່ຽວກັບ ທຸກຂໍ້ເລີຍ ມັນຈະມີຄຳວ່າ ສຶກສາກ່ຽວກັບ, ສຶກສາກ່ຽວກັບ, ສຶກສາກ່ຽວກັບເນາະ. ແຕ່ວ່າເຫັນບໍ່? ສັງເກດເບິ່ງບໍ່? ເຫັນບໍ່? ຟາກສາລະບານນີ້ມັນມີຄຳວ່າ ຄວາມໝາຍຂອງການຕິດຕັ້ງ, ຄວາມສຳຄັນຂອງການຕິດຕັ້ງ, ຫຼັກການໃນການເຮັດວຽກ. ສະນັ້ນເວລາເຮົາມາເປັນຈຸດປະສົງນີ້ນະ ເຮົາກໍໂຮມກັນເລີຍ ເຫັນບໍ່? ສາມຂໍ້ນີ້ມາໂຮມກັນ ໜຶ່ງ ສອງ ສາມຂໍ້ນີ້ມາເປັນຂໍ້ດຽວ ອັນນີ້ເນາະ ກໍຄືສຶກສາກ່ຽວກັບຄວາມໝາຍ, ຄວາມສຳຄັນ ແລະ ຫຼັກການເຮັດວຽກພື້ນຖານຂອງຮາດແວ. ກໍສະແດງວ່າມີທັງຄວາມໝາຍ, ຄວາມສຳຄັນ ແລ້ວກໍຫຼັກການເຮັດວຽກ ເຫັນບໍ່? ຂໍ້ໃດທີ່ມັນໂຮມກັນໄດ້ໃຫ້ໂຮມກັນ ແຕ່ກໍເອົາມາທັງໝົດນີ້ແຫຼະເນາະ ອັນນີ້ເນາະ ແຕ່ວ່າເຮົາກໍໂຮມກັນ ແລ້ວເຮົາກໍເອົາມາເປັນຂໍ້ຈຸດປະສົງ ໂອນຈາກພາກເນື້ອໃນນີ້ມາເປັນຈຸດປະສົງ ເອົາມາທຸກຂໍ້. ແຕ່ຖ້າຂໍ້ໃດທີ່ໂຮມກັນໄດ້ ເຮົາກໍໂຮມກັນ ບໍ່ໃຫ້ເຮັດຂີດໜ້າລະຂໍ້ ຂີດໜ້າລະຂໍ້ຕາມສາລະບານ ມັນຈະຫຼາຍໂພດ ແລ້ວເຮົາກໍຈະຈື່ບໍ່ໄດ້ເນາະ. ສະນັ້ນເຮົາກໍໂຮມກັນ ຂໍ້ໃດໂຮມກັນໄດ້ໃຫ້ໂຮມກັນ ແຕ່ໃຫ້ເອົາມາໃຫ້ໝົດ ເພາະວ່າຂໍ້ນັ້ນຄືຂໍ້ໃນສາລະບານ ຄືຂໍ້ທີ່ເຮົາຈະຂຽນເດ້. ສະນັ້ນເຮົາກໍຈຳເປັນຕ້ອງໄດ້ເອົາມາໃຫ້ໝົດເນາະ. ອັນນີ້ເຂົ້າໃຈຕາມນີ້ເນາະ ອັນນີ້ເນາະ ອັນນີ້ແມ່ນຫົວຂໍ້ໄອທີ. ຫົວຂໍ້ຂອງເລຂາກໍເຮັດຄືກັນເດີ ເຫັນບໍ່? ທຸກອັນນີ້ເຮັດຄືກັນໝົດ ຕ່າງແຕ່ວ່າອາຈານຢາກແຍກວ່າສາຂາໄອທີ ສາຂາເລຂາ ກໍໃຫ້ມັນເຫັນຕົວຢ່າງຊື່ໆວ່າເວລາເອົາມາແລ້ວມັນເປັນແນວໃດເນາະ. ເຫັນບໍ່? ຕົວຢ່າງວ່າເລຂານີ້ກໍມີຢູ່ສອງຂໍ້ເນາະ ເລຂານີ້ກໍສົມມຸດວ່າໃຫ້ມາຄວາມໝາຍ ແລ້ວກໍປະໂຫຍດນີ້ເນາະ ໂຮມກັນກໍຈະມາເປັນຂໍ້ດຽວນີ້ ເຫັນບໍ່? ແຕ່ວ່າມັນກໍຂຶ້ນຕົ້ນດ້ວຍ ທຸກອັນຫັ້ນຂຶ້ນຕົ້ນດ້ວຍຄຳວ່າສຶກສາເດີ. ຄັນຖ້າບໍ່ມີສຶກສາເອົາມາກວດ ອາຈານກໍຕັດອອກ ຫຼືວ່າຕັດຄະແນນເນາະ. ຕ້ອງໃຫ້ເອົາໄປຕື່ມໃສ່ກ່ອນ. ຄຸນສົມບັດ ແລະ ລະດັບຜູ້ໃຊ້ງານ ກໍຈະມາເປັນຂໍ້ດຽວກັນ. ປະເພດນີ້ເນາະ ສົມມຸດວ່າຂໍ້ນີ້ ໂອ້ ມັນເຂົ້າໝູ່ບໍ່ໄດ້ຊີ້ ເຮົາກໍສາມາດເອົາມັນຜູ້ດຽວເດີ. ກໍບໍ່ໝາຍຄວາມວ່າທຸກຂໍ້ຈະເອົາມາໂຮມກັນ. ຂໍ້ໃດທີ່ໂຮມກັນໄດ້ໃຫ້ໂຮມ ເພື່ອໃຫ້ມັນໜ້ອຍຂໍ້ທີ່ສຸດ. ຕາມນີ້ເລີຍເນາະ ຕາມນີ້ເລີຍ. ພວກນ້ອງກໍໜ້າຈະເບິ່ງເຫັນເນາະ ກໍຄືຫຼັກການມັນກໍຄິດງ່າຍໆ ຄືວ່າຂໍ້ຈຸດປະສົງນີ້ເອົາມາຈາກສາລະບານເນື້ອໃນ. ອັນນີ້ແມ່ນສາຂາບັນຊີ. ສາຂາບັນຊີນີ້ຈະມີ ສາລະບານເນື້ອໃນນີ້ຈະມີຫຼາຍຂໍ້ທີ່ສຸດ ກໍຄືຈະໄດ້ຮອດສອງໃບສາມໃບ ຂໍ້ທີ່ເຮົາຈະສຶກສາ. ສະນັ້ນແລ້ວ ເຮົາຈະບໍ່ສາມາດເຮັດທຸກຂໍ້ໄດ້ ກໍຄືວ່າຈະບໍ່ໄດ້ສາມາດເຮັດວ່າ ສຶກສາກ່ຽວກັບຫຼັກການ, ສຶກສາກ່ຽວກັບວຽກງານການຕະຫຼາດ, ສຶກສາກ່ຽວກັບຄວາມໝາຍ, ຄວາມສຳຄັນ. ເຮົາຈະບໍ່ສາມາດເຮັດຍ່ອຍຄືຟາກນັ້ນໄດ້. ສະນັ້ນເຮົາກໍມາເບິ່ງເນາະ ຕົວຢ່າງວ່າວຽກງານການຕະຫຼາດມັນມີສອງຂໍ້ ເຮົາກໍເອົາມາເປັນຂໍ້ໃຫຍ່ເລີຍ ແລ້ວກໍແລ້ວເນາະ. ເຮົາກໍບໍ່ຈຳເປັນວ່າຊິໄປຍ່ອຍຕາມມັນແທ້ວ່າຊີ້ເນາະ. ຢ່າງເຮົາກໍ ເວລາເຮົາຄິດເຖິງຕອນເຮົາຊິທ່ອງຈຳນຳ ເຫັນບໍ່? ຫຼັກການ ອັນນີ້ນີ້ ຫຼັກການແທ້ມັນໂຮມໃຜບໍ່ໄດ້ ກໍເອົາມັນຜູ້ດຽວ. ການຕະຫຼາດນີ້ ການຕະຫຼາດນີ້ມີສອງຂໍ້ໃຫຍ່ ເຫັນບໍ່? ສອງຂໍ້ໃຫຍ່ຊີ້ ເຮົາກໍຈະເອົາມາເປັນຂໍ້ດຽວກັນເດີ ວຽກງານການຕະຫຼາດ. ບັດນີ້ມາວຽກງານການບັນຊີ ບັດນີ້ນະ ວຽກງານການບັນຊີນີ້ຫຼາຍເດ້ ບັດນີ້ຊິວ່າແນວໃດ ບັດນີ້ໃສ່ຂໍ້ໃຫຍ່ເລີຍ ຈົນຮອດວຽກງານສ່ວຍສາອາກອນພີ້ເນາະ ຮອດພີ້ ເຮົາເອົາມາເປັນຂໍ້ດຽວກັນເລີຍ ໂຮມກັນເລີຍ. ຫຼືວ່າເຮົາຢາກຍ່ອຍກໍອາດຈະຍ່ອຍເປັນສອງສາມຂໍ້ເນາະ ແຕ່ວ່າຄັນອາຈານວ່າຂໍ້ໃດທີ່ມັນໂຮມກັນໄດ້ຫຼາຍທີ່ສຸດ ເຮົາກໍຄວນຈະໂຮມກັນ ເພື່ອວ່າເວລາເຮົາໄປທ່ອງ ເວລາເຮົາຈື່ ເຮົາກໍຈະຈື່ເປັນຫົວຂໍ້ໃຫຍ່ໆວ່າ ມັນມີແຕ່ເຈັດຂີດໜ້າ, ຂີດໜ້າໜຶ່ງມັນເວົ້າວຽກນີ້, ຂີດໜ້າສອງເວົ້າວຽກນີ້, ຂີດໜ້າສາມເວົ້າວຽກນີ້, ຂີດໜ້າສີ່ເວົ້າວຽກນີ້ ຈັ່ງຊັ້ນເນາະ. ສະນັ້ນລະໃຫ້ໂຮມກັນໂດຍຂັ້ນດ້ວຍເຄື່ອງໝາຍຈຸດນີ້ ເຫັນບໍ່? ຂໍ້ໃດ ຂໍ້ແຕ່ລະຂໍ້ນີ້ມັນຈະຈຸດໆແບບນີ້. ອັນນີ້ນີ້ແມ່ນວິທີການເອົາຈາກສາລະບານເນື້ອໃນມາເຂົ້າເປັນຂໍ້ຈຸດປະສົງ ຄືຂໍ້ 1.2 ຂອງພາກທີໜຶ່ງເນາະ. ສະນັ້ນສະຫຼຸບແລ້ວກໍຄືຂໍ້ນີ້ນີ້ໃຫ້ຈື່ໃຫ້ໄດ້ວ່າ ຈຸດປະສົງຂອງບົດສຶກສານີ້ແມ່ນເອົາມາຈາກສາລະບານເນື້ອໃນທີ່ເຮົາໄດ້ຂຽນຂໍ້ຄ່າວໆໄປໃນເບື້ອງຕົ້ນຫັ້ນ ມາເປັນຈຸດປະສົງ. ແຕ່ວ່າໃຫ້ຂຶ້ນຕົ້ນດ້ວຍຄຳວ່າ ສຶກສາກ່ຽວກັບ ແລະ ຂໍ້ໃດທີ່ໂຮມກັນໄດ້ໃຫ້ໂຮມກັນໂດຍໃຊ້ເຄື່ອງໝາຍຈຸດເອົາ. ອັນນີ້ແມ່ນຂໍ້ 1.2. ບາດນີ້ມາເບິ່ງຂໍ້ 1.3 ບາດນີ້ ຂອບເຂດຂອງບົດສຶກສາ. ຂອບເຂດນີ້ແມ່ນເຮົາຈະເວົ້າກ່ຽວກັບວ່າ ບົດຂອງເຮົາຫັ້ນນະ ຂຽນກ່ຽວກັບຫຍັງແດ່? ຂໍ້ມູນທີ່ເອົາມາຂຽນນະ ແມ່ນຂໍ້ມູນຂອງປີໃດ? ຫຼືວ່າຂອງໄອທີນີ້ກໍແມ່ນໂປຣແກຣມທີ່ເຮົາຈະສຶກສານະ ແມ່ນໂປຣແກຣມຂອງຫຍັງເນາະ. ຕົວຢ່າງວ່າ ອາຈານມາເບິ່ງ ພາໄປເບິ່ງກ່ອນເນາະ ເບິ່ງຕົວຢ່າງເນາະ. ຕົວຢ່າງວ່າ IT ຊິເວົ້າກ່ຽວກັບການສ້ອມແປງຄອມພິວເຕີຊີ້ນະເນາະ. ໃນຄອມພິວເຕີນະ ມັນຈະມີຫຼາຍແບບແມ່ນບໍ່? ບໍ່ວ່າມັນຈະເປັນໂນດບຸກ PC ມັນຈະເປັນໂນດບຸກ ແລ້ວຍັງບໍ່ພໍ ຖ້າມັນເປັນ PC ຢູ່ໃນຫັ້ນນະ ມັນກໍຍັງມີວ່າລຸ້ນໃດ ຍີ່ຫໍ້ໃດ ເພາະວ່າແຕ່ລະລຸ້ນມັນກໍຈະຕ່າງກັນໜ້ອຍໜຶ່ງເນາະ ວ່າມັນມີຮາດດິສເສີມຈັກອັນ ມີແຣມຈັກອັນ ຈັ່ງຊີ້ນະເນາະ. ສະນັ້ນເຮົາຕ້ອງລະບຸໃຫ້ລະອຽດວ່າບົດຂອງເຮົາຫັ້ນນະ ຂຽນກ່ຽວກັບຫຍັງ ຂໍ້ມູນຂອງຫຍັງເນາະ. ສົມມຸດວ່າຫົວຂໍ້ IT ໂຕນີ້ແມ່ນກ່ຽວກັບການສ້ອມແປງຮາດແວເນາະ. ສະນັ້ນແລ້ວເຮົາກໍຕ້ອງໄດ້ບອກວ່າ ບົດຂອງເຮົາແມ່ນຂຽນກ່ຽວກັບການຕິດຕັ້ງຮາດແວ ເຄື່ອງຄອມພິວເຕີຂອງເຮົາແມ່ນຫຍັງ ຕັ້ງໂຕະ ໂນດບຸກ ຫຼືວ່າແມັກບຸກ ກໍໄດ້ບອກ. ແລ້ວເຊິ່ງລົງເລິກຫັ້ນກ່ຽວກັບຫຍັງແດ່ ຮາດແວມັນກໍມີຫຼາຍອັນເນາະ ເຮົາແປງຈັກອັນ ເຮົາກໍບອກແຕ່ອັນນັ້ນ. ສົມມຸດວ່າເຮົາແປງແຕ່ສອງສາມອັນ ເຮົາກໍບອກແຕ່ສອງສາມອັນເນາະ ເຮົາກໍບໍ່ຈຳເປັນຊິໃສ່ໝົດໃນເຄື່ອງຄອມພິວເຕີຫັ້ນ. ສົມມຸດວ່າກຸ່ມທີ່ຂຽນກ່ຽວກັບການສ້າງວິດີໂອໂຄສະນາ ພວກນີ້ຈະເປັນໂປຣແກຣມເນາະ ພວກນີ້ເນາະ. ຢູ່ບ່ອນນີ້ນີ້ ພວກນ້ອງກໍຕ້ອງໄດ້ໃສ່ວ່າ ບົດສຶກສາໂຄງງານຂອງພວກນ້ອງໃນຄັ້ງນີ້ແມ່ນສຶກສາກ່ຽວກັບການສ້າງວິດີໂອໂຄສະນາຂອງວິທະຍາໄລເຕັກນິກວິຊາຊີບຫຼວງພະບາງ ເຊິ່ງໂຄສະນາຫຼັກສູດການຮຽນການສອນຂອງວິທະຍາໄລ ແລະ ຂໍ້ມູນທີ່ນຳມາສ້າງເປັນວິດີໂອໂຄສະນາໃນຄັ້ງນີ້ແມ່ນຂໍ້ມູນຂອງປີ 2021. ສົມມຸດວ່າເຮົາໄປຖ່າຍເອົາຮູບ ເອົາຫຼັກສູດ ເອົາຫຍັງ ເອົາຂອງປີ 2021 ເຮົາກໍບອກວ່າເອົາຂອງປີໃດທີ່ເຮົາເອົາ ກໍແມ່ນຂອງປີນັ້ນເດີ. ແລ້ວໂປຣແກຣມທີ່ນຳມາສ້າງວິດີໂອໂຄສະນາໃນຄັ້ງນີ້ແມ່ນໂປຣແກຣມ Premiere Pro ເວີຊັນ 2022. ຕ້ອງໄດ້ບອກລະອຽດເຖິງປານນີ້ໄດ໋ ເພາະວ່າຂໍ້ມູນທີ່ນຳມາສ້າງນີ້ ບາງເທື່ອມີ 2021 ຫັ້ນແນວໜຶ່ງ 2022 ນີ້ເພິ່ນປ່ຽນແລ້ວ ກໍເປັນແນວໜຶ່ງອີກຊີ້ແນ່ເນາະ. ແລ້ວບັດນີ້ໂປຣແກຣມທີ່ເຮົາມາສ້າງເດ ວິດີໂອໂຄສະນາມັນບໍ່ໄດ້ມີໂປຣແກຣມດຽວສ້າງໄດ້ເນາະ ມີບັກຫຼາຍໆໂປຣແກຣມ ຊິເຮັດໃນໂທລະສັບມືຖືກໍຍັງໄດ້ ເຫັນບໍ່ເນາະ. ສະນັ້ນແລ້ວຕ້ອງບອກຮອດ ລະບຸສະຖານທີ່ ລະບຸປີ ລະບຸໂປຣແກຣມທີ່ນຳມາສ້າງ. ຄັນຖ້າກຸ່ມໃດທີ່ເປັນເຄື່ອງຄອມພິວເຕີ ກໍຕ້ອງໄດ້ບອກເວີຊັນ ບອກລຸ້ນ ບອກຍີ່ຫໍ້ ບອກປີ ບອກລະອຽດທຸກຢ່າງເລີຍວ່າຂ້ອຍຊິລົງເລິກແຕ່ສະເພາະແຕ່ຂໍ້ນີ້ ອັນອື່ນຫັ້ນຂ້ອຍບໍ່ຮູ້. ສົມມຸດວ່າເນາະ ເວລາອັນນີ້ນີ້ເພື່ອເວລາອັນກຳມະການຖາມ ແລ້ວເຮົາກໍຈະໄດ້ບອກວ່າ ຖ້າເພິ່ນສອບວ່າ ບໍ່ໄດ້ເປັນແບບນີ້ເດີ ເພາະວ່າອາຈານນີ້ເອົາຢູ່ໃນໂທລະສັບ ຕັດຕໍ່ງ່າຍໆໜຶ່ງເນາະ. ສົມມຸດວ່າ ແລະ ອີກຢ່າງໜຶ່ງ ສົມມຸດວ່າ power supply ຈັ່ງຊີ້ເນາະ ສົມມຸດວ່າຄືຫົວຂໍ້ນີ້ນີ້ເນາະ ຫົວຂໍ້ນີ້ແມ່ນຕິດຕັ້ງຮາດແວ. ສົມມຸດອັນນີ້ນີ້ ສົມມຸດວ່າອາຈານຫັ້ນພັດສອບວ່າ ການຕິດຕັ້ງ power supply ນີ້ຂອງອາຈານນີ້ເປັນລຸ້ນໃໝ່ ສົມມຸດວ່າບໍ່ໄດ້ເຮັດເດ້ ຄືແບບນ້ອງເວົ້ານີ້ນະຊີ້ເນາະ. ສະນັ້ນນ້ອງຕ້ອງໄດ້ຊີ້ແຈງວ່າ ຕາມທີ່ນ້ອງໄດ້ສຶກສາຕົວຈິງ ເພາະວ່າໃນ power supply ທີ່ນ້ອງອັນຕິດຕັ້ງໃນຄັ້ງນີ້ຫັ້ນ ແມ່ນນ້ອງຕິດຕັ້ງໃສ່ຄອມຍີ່ຫໍ້ Acer Core i7 ແຕ່ຖ້າວ່າເປັນ Acer Pentium ຫຼືວ່າ Acer Core i3 ຊີ້ ມັນກໍຈະມີຕ່າງກັນໜ້ອຍໜຶ່ງເນາະ ຫຼືວ່າເປັນຄອມປະກອບຊີ້ ມັນກໍຕ່າງກັນ ມັນກໍຈະມີໂມເດວທີ່ຕ່າງກັນ. ສະນັ້ນແລ້ວ ຖ້າເປັນຄອມລຸ້ນທີ່ນ້ອງ Acer Core i7 ນີ້ນະເນາະ ນີ້ແມ່ນຄືດັ່ງທີ່ນ້ອງເວົ້າແທ້ຊີ້ເນາະ. ອັນນີ້ ບ່ອນນີ້ນີ້ ພວກນ້ອງຕ້ອງລະບຸຕົວຕົນໃຫ້ມັນໄດ້ແທ້ວ່າເຮົາສຶກສາກ່ຽວກັບຫຍັງ ຢູ່ໃສ ປີໃດ ກ່ຽວກັບໂປຣແກຣມຫຍັງ ຊີ້ບອກລະອຽດເລີຍເນາະ. ອັນນີ້ເນາະ ສາຂາ IT ບັດນີ້ສາຂາເລຂານຸການເນາະ. ອັນນີ້ອາຈານຍົກຕົວຢ່າງຢູ່ນີ້ແມ່ນການຈັດການປະຊຸມອອນລາຍເນາະ. ການຈັດການປະຊຸມອອນລາຍ ອາຈານກໍຕ້ອງໄດ້ບອກວ່າ ອາຈານກະຈັດການປະຊຸມອອນລາຍນະ ໃຊ້ໂປຣແກຣມຫຍັງຈັດເນາະ ເພາະວ່າການປະຊຸມອອນລາຍນີ້ມັນມີບັກຫຼາຍໆໂປຣແກຣມແມ່ນບໍ່? ອາຈານຕ້ອງໄດ້ລະບຸລະອຽດຢູ່ນີ້ວ່າ ພວກນ້ອງເນາະ ພວກນ້ອງຕ້ອງໄດ້ບຸລະອຽດ. ອັນນີ້ອາຈານຍົກຕົວຢ່າງເດີວ່າ ອາຈານຫັ້ນໃຊ້ໂປຣແກຣມ Google Meet ໃນການຈັດການປະຊຸມອອນລາຍເນາະ. ອັນວຽກທີ່ອາຈານເຮັດຫັ້ນນະ ກໍຈະມີສ້າງຫ້ອງປະຊຸມ ແຊລິງປະຊຸມ ແລ້ວກະຈັດເວລາປະຊຸມ ອາຈານກໍເປັນໂຮສກອງປະຊຸມ ແລ້ວກໍສິ້ນສຸດການປະຊຸມມາ ໃນຖານະທີ່ອາຈານເປັນໂຮສຊິເຮັດແນວໃດ? ບັດນີ້ໃນຖານະທີ່ອາຈານເປັນແຂກເຂົ້າຮ່ວມເດ້ ອາຈານຈະມີຂັ້ນຕອນການເຂົ້າແນວໃດ? ອັນນີ້ຈະແມ່ນຂັ້ນຕອນການປະຊຸມອອນລາຍ. ສະນັ້ນແລ້ວຕ້ອງໄດ້ບອກຂອບເຂດນີ້ ລະບຸໃຫ້ລະອຽດ ວ່າງ່າຍໆຊັ້ນຊະເນາະ. ສົມມຸດວ່າຜູ້ທີ່ຈັດການເອກະສານຂາເຂົ້າຂາອອກຊີ້ນະເນາະ ພວກນ້ອງກໍຕ້ອງໄດ້ບອກວ່າ ໃນການຈັດການເອກະສານຂາເຂົ້າຂາອອກຫັ້ນນະເນາະ ກໍຄືພວກນ້ອງກໍຕ້ອງໄດ້ບອກວ່າ ພວກນ້ອງຫັ້ນສຶກສາກ່ຽວກັບການຈັດການເອກະສານຂາເຂົ້າຂາອອກຂອງໃຜ ບັດນີ້ນະ ຂອງຫ້ອງການໃດ ແລ້ວກໍວິທີຈັດການເອກະສານຂໍ້ມູນທີ່ພວກນ້ອງອັນໄປສຶກສາເພື່ອມາ ເປັນບົດສຶກສາໂຄງງານນີ້ນະ ແມ່ນຂໍ້ມູນຂອງປີໃດ ຂອງຫ້ອງການໃດ ຕ້ອງໄດ້ບອກປານນັ້ນໃດ໋. ເພາະວ່າແມ່ນຢູ່ວ່າພວກນ້ອງຫັ້ນນະ ໄປເອົາຫ້ອງການ ສົມມຸດວ່າເອົາຫ້ອງການສຶກສານະຄອນຫຼວງພະບາງ ສົມມຸດວ່າ ແຕ່ວ່າຂໍ້ມູນທີ່ນ້ອງໄປເອົາພັດແມ່ນປີ 2020 ສົມມຸດວ່າ ອັນນີ້ຕ້ອງໄດ້ບອກເນາະ. ແລ້ວບັດນີ້ຮອດປີ 2022 ແລ້ວ ເພິ່ນປ່ຽນຮູບແບບໃໝ່ແລ້ວ ການແຕ້ມປຶ້ມບັນທຶກປະຈຳວັນ ບັນທຶກຂາເຂົ້າ ເພິ່ນກໍປ່ຽນຮູບແບບໃໝ່ ວິທີການຈັດເກັບ ເພິ່ນກໍຈັດເກັບເປັນຊອບໄຟລ໌ຈັ່ງຊີ້ ເຫັນບໍ່? ແຕ່ລະປີມັນກໍປ່ຽນ. ສະນັ້ນ ບ່ອນຂອບເຂດນີ້ ພວກນ້ອງກໍຕ້ອງໄດ້ລະບຸລະອຽດເນາະ ວ່າພວກນ້ອງເອົາຂໍ້ມູນມາຈັດນະ ແມ່ນຂໍ້ມູນຂອງໃສ ຫ້ອງການໃດ ຂໍ້ມູນຂອງປີໃດ. ການຈັດການປະຊຸມຄືກັນເນາະ ວ່າພວກນ້ອງຕ້ອງລະບຸຫົວຂໍ້ນຳວ່າ ປະຊຸມຫັ້ນແມ່ນປະຊຸມຢູ່ໃສ ອັນຂອງຫ້ອງການໃດ ແລະ ປະຊຸມກ່ຽວກັບຫຍັງ ມີຜູ້ເຂົ້າຮ່ວມຈັກຄົນ ຈັ່ງຊີ້ເນາະ. ພວກນ້ອງກໍຕ້ອງໄດ້ລະບຸຢູ່ນີ້ເນາະ ກຳນົດຈັກວັນ ຕ້ອງໄດ້ລະບຸຢູ່ບ່ອນຂອບເຂດນີ້ເນາະ ແມ່ນຫ້ອງການໃດ ເພາະວ່າເຮົາຈະເອົາຮູບມາປະກອບເດ້ ໃຫ້ມັນຖືກກັບຫ້ອງການນັ້ນເນາະ ຕ້ອງໄດ້ລະບຸຢູ່ນີ້ເດີ. ສາຂາບັນຊີເນາະ ອັນນີ້ເນາະ ສາຂາບັນຊີເດີ ກ່ຽວກັບທຸລະກິດນີ້ນະເນາະ. ອັນນີ້ນີ້ແມ່ນສາຂາບັນຊີເນາະ ສາຂາບັນຊີນີ້ ເວລາຂຽນອັນນີ້ຈະງ່າຍ ສາຂາບັນຊີບ່ອນຂອບເຂດເນາະ ຈະບໍ່ຫຼາຍເນາະ. ສະນັ້ນ ເພາະວ່າມັນສຶກສາກ່ຽວກັບທຸລະກິດເດ້ເນາະ. ສຳລັບສາຂາການບັນຊີນີ້ຈະງ່າຍເນາະ ສາຂາການບັນຊີນີ້ຈະບໍ່ຫຍຸ້ງຍາກເນາະ ພຽງແຕ່ເຮົາຫັ້ນບອກ ໜຶ່ງແມ່ນສະຖານທີ່ ບອກຊື່ຮ້ານກ່ອນເນາະ ບອກຊື່ທຸລະກິດຫັ້ນເນາະ ວ່າທຸລະກິດທີ່ເຮົາມາສຶກສານະ ເປັນທຸລະກິດຫຍັງ. ສົມມຸດຜູ້ໃດຮ້ານອາຫານກໍບອກຊື່ຮ້ານອາຫານເລີຍ, ຜູ້ໃດໂຮງແຮມກໍບອກຊື່ໂຮງແຮມ, ຜູ້ໃດເປັນທຸລະກິດຜະລິດເຈ້ຍຊາ ຜະລິດທຸລະກິດຫຍັງກໍບອກຊື່, ຕັ້ງຢູ່ບ້ານໃດ ເມືອງໃດ ແຂວງໃດ, ຂໍ້ມູນທີ່ນຳມາຂຽນບົດແມ່ນຂໍ້ມູນຂອງປີໃດ, ສ່ຳນີ້ພໍ. ມາ ບັດນີ້ມາຂໍ້ຕໍ່ໄປ 1.4 ນີ້ແມ່ນປະໂຫຍດທີ່ຄາດວ່າຈະໄດ້ຮັບຈາກບົດສຶກສາເນາະ. ຂໍ້ນີ້ນີ້ກະຖາມວ່າຂຽນແນວໃດ? ຂໍ້ນີ້ນີ້ໃຫ້ຄິດງ່າຍໆແບບນີ້ ເວລາຂຽນຂໍ້ນີ້ນະ ວ່າເຮົາຄິດກ່ອນ ຕອນນີ້ແມ່ນຄາດວ່າ ອັນນີ້ເຫັນບໍ່? ໃຫ້ເບິ່ງແຕ່ບ່ອນທີ່ຄຳເພິ່ນເວົ້າຢູ່ນີ້ນີ້ເນາະ ວ່າຄາດວ່າຈະໄດ້ຮັບ. ທີ່ສົມມຸດວ່າເຮົາໄດ້ຫົວຂໍ້ປຶບ ແລ້ວເຮົາກໍຄິດວ່າ ເຮົາຂຽນບົດນີ້ຈົບໄປຫັ້ນນະ ບົດນີ້ນີ້ນະ ກ່ຽວກັບຫົວຂໍ້ຂອງເຮົານີ້ນະ ເຮົາຈະໄດ້ຄວາມຮູ້ຫຍັງແດ່ຈາກບົດນີ້ນະ ລະແມ່ນໃຫ້ບອກອັນນັ້ນຫັ້ນເນາະ. ແຕ່ວ່າໃຫ້ຂຶ້ນຕົ້ນດ້ວຍຄຳວ່າ ໄດ້ຮູ້ກ່ຽວກັບ ສາມາດເຮັດໄດ້ ອັນໃດແດ່ກໍບອກແບບນັ້ນເນາະ. ອັນນີ້ແມ່ນປະໂຫຍດທີ່ຄາດວ່າຈະໄດ້ຮັບ. ຂໍ້ນີ້ຈະບໍ່ຈຳກັດເດີວ່າຕ້ອງຮູ້ອັນນີ້ ອັນນີ້ ນີ້ຊິ ບໍ່ຈຳກັດ ເພາະເຮົາຄິດວ່າເຮົາຊິໄດ້ຮູ້ອັນໃດແດ່ຈາກບົດ. ໃນຫົວຂໍ້ມັນກໍບອກແລ້ວເນາະວ່າເຮົາໄດ້ຫຍັງແດ່ຈາກບົດ ສິ່ງທີ່ເຮົາຄາດເດົາກ່ອນເນາະ ກ່ອນທີ່ເຮົາຈະລົງມືຂຽນບົດຕົວຈິງ. ສະນັ້ນພວກນ້ອງສາມາດຂຽນຫຍັງໃສ່ກໍໄດ້ ແຕ່ໃຫ້ຂຶ້ນຕົ້ນດ້ວຍຄຳວ່າ ໄດ້ຮູ້ກ່ຽວກັບ ຫຼືວ່າ ສາມາດເຮັດໄດ້ອັນໃດ. ສາມາດນີ້ກໍສະແດງວ່າເປັນໂຕທີ່ເຮົາເຮັດໄດ້, ຄັນຮູ້ນີ້ກໍສະແດງວ່າເປັນໂຕລະບຽບຫຼັກການ ຫຼືວ່າສິ່ງທີ່ເຮົາເປັນທິດສະດີ ເປັນນິຍາມຫັ້ນເນາະ ທີ່ບໍ່ແມ່ນການລົງມືເຮັດຕົວຈິງ ຫຼືວ່າແມ່ນພາກປະຕິບັດ ແຕ່ວ່າເຮົາກໍຮູ້ຊື່ໆ ເຮັດບໍ່ເປັນຊີ້ ຮູ້ເນາະ ໄດ້ຮູ້ກ່ຽວກັບຈັ່ງຊີ້ເນາະ. ໃຫ້ຈື່ແນວນີ້ເດີ. ອັນນີ້ແມ່ນການຄາດຄະເນເບື້ອງຕົ້ນວ່າເຮົາຂຽນບົດຈົບແລ້ວເຮົາຫັ້ນຮູ້ຫຍັງ ໄດ້ຫຍັງຈາກການຂຽນບົດ. ເຮົາມາເບິ່ງຕົວຢ່າງໄປນຳກັນເລີຍເນາະ. ສາຂາໄອທີ ຄັນຄິດບໍ່ອອກເນາະ ຂໍ້ນີ້ເນາະ ອັນນີ້ແມ່ນຕົວຢ່າງທີ່ອາຈານໃຫ້ເນາະ. ຄັນຄິດບໍ່ອອກວ່າຕົວເອງຫັ້ນໄດ້ຫຍັງແດ່ເນາະ ໃຫ້ຍົກມາຈາກຂໍ້ຈຸດປະສົງ ຂໍ້ 1.2 ຂອງເຮົາຫັ້ນເນາະ ໃຫ້ຍົກມາຈາກຫັ້ນເລີຍ ແລ້ວປ່ຽນຈາກຄຳວ່າ ສຶກສາກ່ຽວກັບ ເປັນໄດ້ຮູ້ກ່ຽວກັບ ອັນນີ້ນີ້ເລີຍເນາະ. ຄັນວ່າຄິດຫຍັງບໍ່ອອກ ບໍ່ຊ່າງເຮັດ ກໍໃຫ້ເອົາໂຕນີ້ນີ້ມາເປັນຫຼັກ ແລ້ວກໍມາປ່ຽນຈາກໄດ້ສຶກສານີ້ມາເປັນໄດ້ຮູ້ ເປັນສາມາດເນາະ. ຂໍ້ໃດທີ່ມັນ ເຮົາສາມາດກໍແປງໃຫ້ເປັນສາມາດ, ຂໍ້ໃດທີ່ເຮົາຮູ້ ເຮົາກໍຮູ້ຊີ້ເນາະ. ຄັນສົມມຸດວ່າພວກນ້ອງວ່າ ເຮັດໄດ້ຊີ້ ພວກນ້ອງກໍວ່າ ສາມາດຕິດຕັ້ງ power supply, CPU, heat sink ແລະ hard disk ຊີ້ເນາະ. ອັນນີ້ກໍໃສ່ເປັນແນວນັ້ນ ຄັນຖ້າຂໍ້ໃດທີ່ເຮົາສາມາດຫັ້ນນະເນາະ. ແຕ່ຂໍ້ໃດເຮົາພໍແຕ່ຮູ້ ເຮົາກໍໃສ່ວ່າໄດ້ຮູ້ກ່ຽວກັບ ໄດ້ຮູ້ກ່ຽວກັບ ຈັ່ງຊີ້ເນາະ. ຢ່າລືມເດີຂໍ້ນີ້ເນາະ. ຄັນວ່າຄິດຫຍັງບໍ່ອອກວ່າຕົວເອງຊິຮູ້ຫຍັງແດ່ ກໍຍົກມາຈາກຈຸດປະສົງເນາະ ຂໍ້ 1.2 ຫັ້ນ ແລ້ວປ່ຽນທາງໜ້າໃສ່ວ່າໄດ້ຮູ້ກ່ຽວກັບ ກັບສາມາດເນາະ. ອັນນີ້ອາຈານໃສ່ເປັນໄດ້ຮູ້ ໄດ້ຮູ້ ແຕ່ວ່າມັນກໍຂຶ້ນກັບພວກນ້ອງເດີວ່າພວກນ້ອງຫັ້ນ ຂໍ້ນີ້ມີຄວາມເຂົ້າໃຈເລິກເຊິ່ງສ່ຳໃດ ກະວ່າຈະເຮັດໄດ້ບໍ່ຊີ້. ຄັນຖ້າວ່າຕົວເອງເຮັດໄດ້ ຕິດຕັ້ງເປັນຊີ້ ພວກນ້ອງກໍໃສ່ວ່າ ສາມາດຕັ້ງ power supply, CPU, heat sink ແລະ hard disk, ສາມາດຕິດຕັ້ງແຣມເຂົ້າກັບເຄສ ແລະ ຕິດຕັ້ງເມນບອດເຂົ້າກັບເຄສ ຊີ້ ກໍໃສ່ສາມາດເນາະ. ອັນນີ້ເນາະ ອັນນີ້ແມ່ນຂໍ້ຂອງເລຂາ. ແຕ່ທັງນີ້ທັງນັ້ນກໍບໍ່ໝາຍຄວາມວ່າ ຈະ copy path ທຸກໂຕຂອງຈຸດປະສົງເລີຍເດີ. ພວກນ້ອງກໍສາມາດບັນຍາຍຕໍ່ຍອດໄປອີກເນາະ ວ່າໄດ້ຮູ້ກ່ຽວກັບ ໄດ້ຮູ້ກ່ຽວກັບ ຊີ້ນະ. ສົມມຸດວ່າໄດ້ຮູ້ກ່ຽວກັບ ຄວາມໝາຍ ແລະ ຄວາມສຳຄັນຂອງການຈັດການປະຊຸມອອນລາຍ ຊີ້ເນາະ. ແລ້ວກະຄັນຂໍ້ໃດທີ່ມັນອະທິບາຍຕໍ່ໄດ້ ເຮົາກະຈຳເປັນຕ້ອງໄດ້ຕໍ່ເນາະ. ແຕ່ວ່າຫຼັກໆແລ້ວກໍຄືອາຈານວ່າເນາະ ຄັນຄຶດຫຍັງບໍ່ອອກກະເຫັນແຕ່ຍ້າຍມາແຕ່ພີ້ແຫຼະເນາະ ຍ້າຍມາແຕ່ຂໍ້ສອງ ໂດຍເອົາສຶກສາຫັ້ນມາເປັນໄດ້ຮູ້ກ່ຽວກັບເດີ ອັນນີ້ເນາະ. ອັນນີ້ນີ້ແມ່ນອາຈານກັອບມາບໍ່ໝົດເນາະ ອາຈານລືມແປງ ແລ້ວອາຈານແຄບຈໍກ່ອນເນາະ. ຂໍ້ນີ້ແມ່ນ ໄດ້ຮູ້ກ່ຽວກັບເນາະ. ແຕ່ວ່າຖ້າຂໍ້ໃດທີ່ມັນໃຊ້ ຮູ້ກ່ຽວກັບແລ້ວມັນບໍ່ເໝາະສົມຊີ້ເນາະ ເຮົາກໍບໍ່ໃຊ້ເນາະ ກໍແລ້ວແຕ່. ແຕ່ວ່າຫຼັກໆແລ້ວໃນຫຼັກການເຮົາຕ້ອງໃຊ້ວ່າ ໄດ້ຮູ້ກ່ຽວກັບ ແລະ ໃຊ້ຄຳວ່າສາມາດ ຫຼືວ່າສ້ອມແປງຊີ້ ກໍຂຶ້ນກັບຫົວຂໍ້. ຄວາມໝາຍກໍງ່າຍໆ ກໍຄືວ່າ ຂໍ້ນີ້ນີ້ແມ່ນໂຕເອງຫັ້ນຊິໄດ້ຄວາມຮູ້ຫຍັງຈາກການຂຽນບົດ ແລ້ວກໍຂຽນອັນນັ້ນລົງໄປເລີຍເນາະ. ອັນນີ້ສາຂາການບັນຊີ ກໍຄືກັນເນາະ ສາຂາການບັນຊີກໍແມ່ນງ່າຍໆ ເອົາມາຈາກຈຸດປະສົງເລີຍ. ແຕ່ວ່າຄືອາຈານວ່າເນາະ ອັນຄວາມຮູ້ທີ່ໂຕເອງຄາດວ່າຈະໄດ້ຮັບຈາກບົດ ກໍບໍ່ໝາຍຄວາມວ່າຈະເອົານອກຈາກນີ້ ເອົາແທ້ເອົາວ່າກໍບໍ່ໄດ້ເດ້ເນາະ ນອກຈາກຈຸດປະສົງເອົາແທ້ເອົາວ່າກໍບໍ່ໄດ້ເດ້. ເພາະວ່າໂຕເອງຂຽນບົດກ່ຽວກັບການສ້ອມແປງຄອມພິວເຕີ ສົມມຸດວ່າເນາະ ຄືສາຂາອັນໄອທີຊີ້ນະ ແລ້ວໂຕເອງຫັ້ນຊິໄດ້ສາມາດຮູ້ວຽກງານການບັນຊີຊີ້ ມັນກໍບໍ່ເຂົ້າເລື່ອງໃດເນາະ. ດັ່ງນັ້ນອາຈານຄິດວ່າດີທີ່ສຸດກໍຍ້າຍມາຈາກຈຸດປະສົງນີ້ເລີຍ ເພາະວ່າເຈົ້າຈະໄດ້ນອກເໜືອຈາກຈຸດປະສົງນີ້ຫຼາຍກໍບໍ່ມີປານໃດດອກ ເພາະວ່າບົດເຈົ້າຂຽນກ່ຽວກັບຫຍັງ ເຈົ້າກໍຕ້ອງໄດ້ຄວາມຮູ້ກ່ຽວກັບອັນນັ້ນ. ບໍ່ແມ່ນວ່າບົດຂຽນກ່ຽວກັບອັນໜຶ່ງ ແລ້ວເຈົ້າຊິໄດ້ອັນໜຶ່ງເນາະ ກໍຄືການປູກຜັກເນາະ ເຈົ້າປູກຜັກບົ້ງ ແລ້ວເຈົ້າຊິໄດ້ຜັກກາດຊອມຊີ້ ມັນກໍເປັນໄປບໍ່ໄດ້ຕິເນາະ. ແຕ່ຖາມວ່າມັນມີເພີ່ມເຕີມຈາກຈຸດປະສົງບໍ່ອາຈານ? ມີເນາະ ຕົວຢ່າງວ່າ ນອກຈາກຫຼັກການທີ່ເຮົາໄດ້ຈາກອັນທີ່ຍົກມາຈາກຈຸດປະສົງຫັ້ນເປັນວິຊາສະເພາະເນາະ ແຕ່ວ່າບັດນີ້ນະ ນອກຈາກວິຊາສະເພາະແລ້ວ ເຮົາກໍອາດຈະໄດ້ຮູ້ວິທີການເຮັດວຽກເປັນທີມເວີກ ໄດ້ຮູ້ວິທີການ ເກັບກຳຂໍ້ມູນ, ຈັດລຽງຂໍ້ມູນ ແລະ ວິທີການໃຊ້ຄຳເຊື່ອມຄຳຕໍ່ໃນພາສາລາວເນາະ ຫຼືວ່າຮູ້ຈັກຫຼັກການຂີດຂຽນພາສາລາວທີ່ຖືກຕ້ອງ. ອັນນີ້ແມ່ນນອກຈາກວິຊາການທີ່ເຮົາກຳນົດໃນຈຸດປະສົງຫັ້ນເນາະ. ຜ່ານການອະທິບາຍວິທີການຂຽນເນື້ອໃນໃຊ້ພາກທີໜຶ່ງ ພາກສະເໜີ ໂດຍມີທັງໝົດນຳກັນສີ່ຂໍ້ເນາະ ຄືຂໍ້ທີໜຶ່ງ ຄວາມເປັນມາ, ຂໍ້ທີສອງ ຈຸດປະສົງ, ຂໍ້ທີສາມ ຂອບເຂດ, ຂໍ້ທີສີ່ ປະໂຫຍດທີ່ຄາດວ່າຈະໄດ້ຮັບ. ຜ່ານການອະທິບາຍວິທີການຂຽນເນື້ອໃນຂອງເຮົາກໍໄດ້ສິ້ນສຸດແລ້ວເນາະ. ສະນັ້ນ ຫວັງວ່ານ້ອງໆທຸກຄົນທີ່ໄດ້ເບິ່ງວິດີໂອນີ້ກໍຈະສາມາດນຳໄປ ຂຽນຕົວຈິງໄດ້ເນາະ ແລ້ວໃຫ້ບົດຂອງເຮົາຫັ້ນສຳເລັດລຸລ່ວງໄປໄດ້ດ້ວຍດີເນາະ ຫຼືວ່າຖ້າ ບົດຂອງນ້ອງໃດທີ່ອາຈານບໍ່ໄດ້ຍົກຕົວຢ່າງຂຶ້ນມາເນາະ ເພາະບໍ່ຮູ້ຈັກຊິຂຽນໄປຕໍ່ ກໍສາມາດຄອມເມັນຢູ່ໃນໃຕ້ຄລິບໄດ້ ຫຼືວ່າແຊັດຖາມອາຈານສ່ວນໂຕໄດ້ເດີ ເພາະວ່າອາຈານຈະຕອບໃຫ້ເນາະ ເພາະວ່າບາງເທື່ອອາຈານກໍບໍ່ໄດ້ຍົກມາໝົດທຸກຫົວຂໍ້ ອາດຈະເວລາໄປສົມທຽບກັບຫົວຂໍ້ເຮົາແລ້ວ ບໍ່ຮູ້ແນວຊິໄປຫັ້ນນະເນາະ ກໍສາມາດຖາມສ່ວນຕົວໄດ້ເນາະ ເນື່ອງຈາກວ່າ ອາຈານກໍບໍ່ທັນແດ່ ອາຈານຕິດພາລະກິດ ສະນັ້ນຈຶ່ງໄດ້ ອະທິບາຍຢູ່ໃນຫ້ອງ ກໍຢ້ານພວກນ້ອງຊິຈື່ບໍ່ໄດ້ໝົດເນາະ ສະນັ້ນອາຈານຈຶ່ງມີຄລິບນີ້ມາອະທິບາຍເພີ່ມເຕີມ ເພື່ອໃຫ້ພວກນ້ອງໄດ້ຟັງຊ້ຳໃນສິ່ງທີ່ອາຈານອະທິບາຍໄປໃນເບື້ອງຕົ້ນ. ສະນັ້ນຫາກນ້ອງໃດທີ່ມີບັນຫາໃດກໍຕິດຕໍ່ຫາອາຈານໄດ້ເນາະ ຕາມທີ່ອາຈານໄດ້ໃຫ້ເບີ ເຮົາມີເບີຕິດຕໍ່ກັນແລ້ວເນາະ ຕາມຫັ້ນເລີຍເນາະ. ເອົາ ຂໍຂອບໃຈ.